ສະບາຍດີເນາະ, ມື້ນີ້ເຮົາມາຊົມຫໍພິພິທະພັນທີ່ນະຄອນຫຼວງວຽງຈັນເນາະ. ຕອນນີ້ກຳລັງຍ່າງເຂົ້າໄປຊົມທາງໃນວ່າເພິ່ນເຮັດມີຫຍັງແດ່. ກໍຖືວ່າດ້ານນອກກໍຖືວ່າສວຍງາມເນາະ, ເປັນອັນສິລະປະແບບລາວໆ. ເບິ່ງແລ້ວໜ້າອອນຊອນດີເນາະ, ກໍຊິມີເປັນ ແມ່ນກອງໃຫຍ່ເນາະ, ກອງໃຫຍ່ຂ້າງໜ້າເນາະ. ຊິພາໄປເບິ່ງໄປຊົມທາງໃນ. ໂອ້ ງາມຫຼາຍທາງໃນ. ໂອ້ ງາມອີ່ຫຼີ. ເອົາ ຜູ້ໃດບໍ່ທັນມາກໍມາເດີ ມາຮັບຊົມ. ສຳລັບປີ້ເຂົ້າເນາະ ກະຜູ້ໜຶ່ງ 100,000 ກີບ ສຳລັບຍາດໂຍມພໍ່ອອກແມ່ອອກ. ແຕ່ສຳລັບຄູບາອາຈານກໍແມ່ນເຄິ່ງຄ່າ 50,000 ກີບ. ຖ້າຜູ້ໃດຢາກຂີ່ລົດເຂົ້າມາກໍຕື່ມອີກ 50,000 ເນາະ. ອັນນີ້ເປັນບັນຍາກາດດ້ານນອກ. ອັນນີ້ກໍແມ່ນເປັນປະຕູໂຂງ, ຄືຊິວ່າປະຕູໂຂງກໍແມ່ນເນາະ, ເປັນອັນປະຕູ ອັນຫໍກອງບໍ ຄືຊິວ່າ. ຕໍ່ໄປເຮົາເຂົ້າໄປເບິ່ງໄປຊົມທາງໃນເນາະ ວ່າມັນຊິງົດງາມສ່ຳໃດ. ອັນນີ້ຊິແມ່ນໂຕຫຍັງນີ້ເນາະ? ສິງບໍ ຫຼືອີ່ຫຍັງ? ເປັນສັດຫິມະພານບໍ? ມາເບິ່ງລວດລາຍເນາະ ຄວາມງົດງາມປານີດ ຫຼາຍຊາວຄັກ. ໂອ້ ງາມອີ່ຫຼີວ່າ. ອັນນີ້ເປັນບ່ອນເພິ່ນມ້ຽນຄັນຮົ່ມເນາະ ປະໄວ້ຢູ່ນີ້. ໂອ້ ງົດງາມຫຼາຍເສົາ ມີແຕ່ເສົາໃຫຍ່ໆ. ເຮົາຊິເຂົ້າໄປທາງໃນ ເຂົ້າໄປເບິ່ງໄປຊົມທາງໃນ. ອັນນີ້ແມ່ນປະຕູທາງເຂົ້າ. ເອົາ ຕໍ່ໄປເຮົາຊິຍ່າງໄປເບິ່ງ ເບິ່ງໄປເລື້ອຍໆເນາະ. ສຳລັບພາບສິລະປະ ອັນນີ້ແມ່ນລາຍເສົາທີ່ມັນຈົບມັນງາມ ເບິ່ງແລ້ວວ່າເປັນລາຍທີ່ປານີດ ປານີດຫຼາຍ. ເພິ່ນຂວັດເນາະ ເປັນອັນນັ້ນ ບໍ່ແມ່ນລາຍແຕ້ມ ເປັນລາຍທີ່ເພິ່ນແກະສະຫຼັກມາແລ້ວກໍມາຕິດ ເປັນ ໂອ້ ມາເບິ່ງແລ້ວເປັນວິຈິດງົດງາມຕະການຕາ. ນີ້ມາເບິ່ງສິລະປະຕ່າງໆ. ອັນນີ້ກໍຊິແມ່ນເປັນຊ້າງເນາະ ທີ່ແກະສະຫຼັກມາຈາກໄມ້. ໂອ້ ງາມຫຼາຍສິລະປະ. ທາງໃນສຸດຍອດອີ່ຫຼີເນາະ ທາງໃນ. ຜູ້ໃດທີ່ບໍ່ທັນໄດ້ມາກໍມາເດີ ພາມາຊົມ. ໂອ້ ງົດງາມຫຼາຍ ງົດງາມສຸດໆເລີຍ. ວ້າ ເປັນຍິ່ງໃຫຍ່ຕະການຕາເນາະ. ໂອ້ ລວດລາຍສຸດຍອດອີ່ຫຼີ. ເປັນອີ່ຫຍັງທີ່ແບບວ່າຄັກເນາະ ສິລະປະນີ້ບໍ່ທຳມະດາ. ອັນນີ້ແມ່ນຂວັດຈາກໄມ້ເນາະ ເພິ່ນແກະສະຫຼັກ. ໂອ້ ງາມ ງາມ ງາມ. ງາມຫຼາຍ ງາມຫຼາຍ. ດຽວເຮົາຊິເລາະເບິ່ງ ຄືຊິແມ່ນຮູບຄົນປະຖົມບູຮານເນາະ ແກະສະຫຼັກ ກໍຊິມີຢູ່ບ່ອນໜັງສືໃຫ້ອ່ານ. ຊົມ ງາມຫຼາຍ. ເຮົາກໍມາເປັນເທື່ອແລກເນາະ. ໂອ້ ໄດ້ມາເຫັນແລ້ວສຸດຍອດອີ່ຫຼີ. ເປັນຮູບສິລະປະຕ່າງໆ. ໂອ້. ສ່ວນຫຼາຍຊິມີແຕ່ພວກເພິ່ນເຮັດມາຈາກ ແກະສະຫຼັກມາຈາກໄມ້ເນາະ ແກະສະຫຼັກມາຈາກໄມ້ ນຳມາໂຊ. ນີ້ ນີ້ກໍງາມຫຼາຍ ສຸດຍອດ. ແມ່ນເຮົາຊິເຂົ້າໄປອີກຊັ້ນໜຶ່ງເນາະ ເຂົ້າໄປທາງໃນອີກ ເປັນຊັ້ນໜຶ່ງ. ຫ້າມຖືເກີບເຂົ້າໄປ. ນີ້ກໍມາພໍ້ສິລະປະ ອັນນີ້ກໍແມ່ນເປັນສິລະປະ ສ່ວນຫຼາຍແມ່ນມາຈາກໄມ້ເນາະ ມາຈາກໄມ້ລ້ວນໆ ແກະສະຫຼັກມາ. ອັນນີ້ຊິແມ່ນຮູບອີ່ຫຍັງກະຍັງບໍ່ທັນຮູ້ລາຍລະອຽດປານໃດເນາະ. ເດ້ ເພິ່ນຊິຂຽນວ່າເປັນສິລະປະ ສິລະປະຂອງມູນເຊື້ອຄົນລາວນີ້ແຫຼະ. ນີ້ ໂອ້ ງົດງາມຫຼາຍ. ແຕ່ເຮົາເບິ່ງໜ້ອຍໜຶ່ງກໍຄືຈະເປັນແບບປະເພດໄມ້ເນາະ ໄມ້ທີ່ເຂົາຖິ້ມຫຍັງຕ່າງໆ ແລ້ວເພິ່ນມາກວາດມາແກະສະຫຼັກມາໂຊ ເປັນສິລະປະໄມ້. ອັນນີ້ກໍຊິແມ່ນລາຍລາວເນາະ ເພິ່ນມາແກະແຕ່ກີ້ ເພິ່ນຊິປະແມ່ນບ່ອນປະດັບປະດາ ເປັນວັດ ເປັນອາຄານແບບເຈົ້າຊີວິດຫຍັງຕ່າງໆ. ນີ້ກໍເປັນພະພຸດທະຮູບແກະສະຫຼັກຈາກໄມ້. ໂອ້ ງາມໆ ຄັກ ສິລະປະ. ອັນນີ້ກໍຊິແມ່ນເປັນໝໍ້ທອງສະໄໝແຕ່ກີ້ເນາະ ສະໄໝແຕ່ກີ້. ເຮົາກໍບໍ່ຮູ້ວ່າລາຍລະອຽດມັນແມ່ນເຂົາໃຊ້ເຮັດຫຍັງ. ມາເບິ່ງສິລະປະລວດລາຍ. ສິລະປະແບບໄມ້ນີ້ກໍຫຼາຍອີ່ຫຼີ. ອັນນີ້ກໍເປັນຮູບແຕ້ມແບບແກະສະຫຼັກເນາະ ແກະສະຫຼັກໃສ່ໄມ້ແດ່ ເປັນຮູບແບບເຂົາເຈົ້າແຕ້ມເປັນ 3D ເປັນສິລະປະ ຮູບອົງສົມເດັດພະສຳມາສຳພຸດທະເຈົ້າເນາະ ໜ້າຈະແມ່ນຕອນສະເດັດລົງຈາກສະຫວັນ. ອັນນີ້ກໍເປັນສິລະປະການແກະສະຫຼັກຈາກໄມ້ ເປັນຮູບນົກຍູງ. ນີ້ແມ່ນເປັນສິລະປະຢ່າງໜຶ່ງເນາະ ຂອງລາວເຮົາ ມັນເຮັດມາຈາກ ໜ້າຈະແມ່ນມາຈາກທອງບໍ່ນີ້ ກໍບໍ່ຮູ້ວ່າແມ່ນ ມັນຄືອີ່ຫຍັງ ກະເບິ່ງໄປນຳກັນ. ນີ້ເປັນສິລະປະປາ ແມ່ນບໍ່ ປາ ປາພະຍານາກເນາະ ແກະມາຈາກໄມ້ຄືກັນ. ນີ້ກະຄວາມປານີດສຸດຍອດ ແຕ່ວ່າແກະລະອຽດ ແກະໄດ້ລະອຽດດີ. ນີ້ ອັນແຖວນີ້ຊິເປັນແກະໄມ້ມາຈາກ ເປັນຮູບພະຍານາກເນາະ ຫຼາຍໆອັນ ສວຍສົດງົດງາມ. ດຽວເຮົາຊິເລາະເບິ່ງໄປເລື້ອຍໆ ມາເບິ່ງນຳກັນແຕ່ລະອັນວ່າມັນເປັນຮູບອີ່ຫຍັງ. ຮູບພະຍານາກກັບປາ. ມີແຕ່ມາຈາກໄມ້ລ້ວນໆເນາະ ແຕ່ລະອັນ ແຕ່ລະຊິ້ນ. ຖືວ່າສີມືການແກະນີ້ຖືວ່າບໍ່ທຳມະດາເນາະ ຖ້າວ່າເປັນສີມືຄົນ ຫຼືວ່າເພິ່ນຊິໃຊ້ເຄື່ອງຈັກເຮົາກໍບໍ່ຮູ້ ກໍຄິດວ່າໜ້າຈະແມ່ນສີມືຄົນນີ້ແຫຼະ. ວ່າພະຍານາກ. ນີ້ກໍເປັນສິລະປະແຕ້ມແບບໃສ່ຜ້າໄມ້ເນາະ ແຕ່ວ່າເພິ່ນສັບລາຍ ເບິ່ງຮູບພະພຸດທະອົງ ຫຼືວ່າອົງສົມເດັດພະສຳມາສຳພຸດທະເຈົ້າ ກະແກະສະຫຼັກມາຈາກໄມ້ຄືກັນເນາະ. ສ່ວນຫຼາຍດ້ານຫຼັງນີ້ຊິເປັນຮູບພະພຸດທະອົງເນາະ ເປັນຮູບປາງຕ່າງໆ ງົດງາມຫຼາຍ. ເດ້ ເປັນໝໍ້ທອງແດ່. ນີ້ຮູບພະພຸດທະອົງນີ້ກໍໄດ້. ຫຼາຍເນາະ ຜູ້ໃດທີ່ບໍ່ທັນມາກະມາເບິ່ງມາຊົມໄດ້ເນາະວ່າມັນງົດງາມສ່ຳໃດ. ເບິ່ງສິລະປະການແຕ້ມທາງຫຼັງ. ຖືວ່າງົດງາມຫຼາຍ. ອັນນີ້ກໍເປັນຮູບພະພຸດທະອົງເນາະ ແກະສະຫຼັກ. ອັນນີ້ເປັນແກະສະຫຼັກຮູບຊ້າງເນາະ ຮູບຊ້າງນ້ອຍ ງາມ. ແກະຮູບຊ້າງເປັນພູມ. ເປັນຮູບໝໍ້ທອງ. ວ່າຫຼາຍສິ່ງຫຼາຍອັນເນາະ ກະສ່ວນຫຼາຍຫຼັກໆກະແມ່ນເພິ່ນໄດ້ແກະສະຫຼັກມາຈາກໄມ້ ທີ່ບົ່ງບອກເຖິງຄວາມເປັນລາວ ມີສິລະປະດ້ານລວດລາຍ ແລ້ວກະພະພຸດທະຮູບ ແລ້ວກະດ້ານສາສະໜາແດ່ເນາະ. ມີ ອັນນີ້ກໍຄືຊ້າງ ກໍຊິບົ່ງບອກເຖິງວ່າລາວລ້ານຊ້າງ. ແລ້ວກະຮູບຕາມຝາຜະໜັງຕ່າງໆເນາະ ເຮົາເບິ່ງສັງເກດຢູ່ເທິງ ເພິ່ນຊິແຕ້ມແກະສະຫຼັກເປັນຮູບທີ່ບົ່ງບອກເຖິງລາວເຮົາ. ແລ້ວກະມີທັງເປັນພະຍານາກແດ່ ຮູບຕ່າງໆ. ນີ້ແມ່ນເປັນສິລະປະທີ່ເພິ່ນແຕ້ມໃສ່ຝາຜະໜັງເນາະ. ໂອ້ ງົດງາມຫຼາຍ ເປັນສິລະປະແບບປານີດເນາະ. ແລ້ວກໍມີອີກຂ້າງໜຶ່ງກໍບົ່ງບອກເຖິງວ່າຄົນລາວເຮົາຄຽງຄູ່ໄປກັບພຸດທະສາສະໜາ. ຕໍ່ໄປເຮົາຊິລົງໄປຊົມຢູ່ລຸ່ມອີກເນາະ ມີອັນຂີ່ຄັນໄດເລື່ອນລົງອີກ ລົງໄປເບິ່ງຢູ່ລຸ່ມ ລົງໄປຊົມຢູ່ລຸ່ມ. ຢູ່ລຸ່ມນີ້ສ່ວນຫຼາຍຊິເປັນພະພຸດທະຮູບເນາະ ເປັນສ່ວນຫຼາຍ ເປັນພະພຸດທະຮູບ ບົ່ງບອກເຖິງວ່າສາສະໜາພຸດມີຄວາມຈະເລີນຮຸ່ງເຮືອງໃນອານາຈັກລາວລ້ານຊ້າງ ແລ້ວກະຄົນລາວເຮົາໃນສະໄໝຄູ່ມື້ນີ້ເນາະ. ເຊິ່ງວ່າສ່ວນຫຼາຍກະລາວເຮົາກະແມ່ນນັບຖືສາສະໜາພຸດເປັນສ່ວນຫຼາຍ. ເຂົ້າມາທຳອິດເຮົາກະຊິເຫັນພະພຸດທະຮູບ. ດຽວແບບຊິພາເບິ່ງແບບທົ່ວໆເນາະ ເພາະວ່າຫຼາຍອີ່ຫຼີ. ຄັນຊິຖ່າຍຫຼາຍມື້ທຸກຢ່າງກໍຊິຢ້ານຂີ້ຄ້ານເບິ່ງ ຂີ້ຄ້ານຮັບຊົມ ຊິຖ່າຍເປັນຊັອດເດັດໆໄປເນາະ. ອັນນີ້ກໍເປັນພະພຸດທະຮູບເນາະ ກໍບໍ່ຮູ້ວ່າຊິແມ່ນປາງຫຍັງ ແຕ່ວ່າເປັນພະພຸດທະຮູບທີ່ເພິ່ນແກະສະຫຼັກມາຈາກໄມ້ ແລ້ວກໍອ້ອມແອ້ມໄປດ້ວຍທຳມະຊາດ ເພິ່ນເຮັດຖືວ່າມີຄວາມຈົບງາມຕາມສີມື ກະຊິມີເປັນຮູບຕົ້ນໄມ້ ແລ້ວກະມີເຮືອນແບບຊົງລາວເນາະ ໄດ້ບົ່ງບອກເຖິງວ່າເປັນຄົນລາວ ແລ້ວກະລວດລາຍຕ່າງໆ ເປັນທີ່ຢູ່ອາໄສຂອງຄົນລາວໃນພາກເໜືອເນາະ. ເຮົາເບິ່ງຕາມຮູບກໍຊິເປັນປະມານນີ້. ລົງມາທາງນີ້ແຮ່ງມີຄວາມງົດງາມຫຼາຍເນາະ. ຄືເວົ້າຕັ້ງແຕ່ຕົ້ນນັ້ນແຫຼະ ສ່ວນຫຼາຍກໍເປັນແກະສະຫຼັກມາຈາກໄມ້ເປັນສ່ວນຫຼາຍ ມີພະພຸດທະຮູບອີ່ຫຍັງຕ່າງໆ ຫຼາຍອີ່ຫຼີ. ຖືວ່າງົດງາມຫຼາຍ ຜູ້ໃດທີ່ຍັງບໍ່ທັນມາເຫັນກະມາເບິ່ງໄດ້ເນາະ. ສວຍສົດງົດງາມຕາມສິລະປະແບບລາວໆ. ສົມກັບວ່າເປັນຫໍພິພິທະພັນແຫ່ງຊາດ. ຜູ້ໃດທີ່ບໍ່ໄດ້ມາກະເບິ່ງນຳວິດີໂອນີ້ເດີ. ດຽວຊິຖ່າຍໃຫ້ເບິ່ງໃຫ້ທົ່ວທຸກມຸມມອງ. ກະຊິອາດຈະອະທິບາຍຊິບໍ່ລະອຽດປານໃດເນາະ ເພາະວ່າບາງອັນເຮົາກໍບໍ່ຮູ້ວ່າເພິ່ນແກະສະຫຼັກມັນສື່ເຖິງຫຍັງ. ຄືໂຕນີ້ກະສື່ເຖິງວ່າພະມະຫາກະສັດອີ່ຫຍັງຕ່າງໆ ເປັນເທບນີ້ເນາະ ເນາະ. ມີແຕ່ເບິ່ງແລ້ວກະຈິນຕະນາການໄປນຳເດີ ຜູ້ໃດມາເບິ່ງວິດີໂອນີ້ກະໄດ້. ນີ້ ອັນນີ້ກະເປັນໜ້າພະພຸດທະອົງ ສິລະປະ ກະຊິແກະສະຫຼັກກ່ຽວກັບພະພຸດທະຮູບ ແລ້ວກະຮູບເທບພະບຸດຕ່າງໆ ທີ່ເພິ່ນແກະສະຫຼັກມາ. ອັນນີ້ກໍຈະແມ່ນຮູບເທວະຮູບເນາະ ທີ່ວ່າບ້ານເຮົາກໍເທວະຮູບຕີກອງ ເປັນຄົນສະໄໝບູຮານແຕ່ກີ້. ນີ້ກໍຈະເປັນພະພຸດທະອົງ ງົດງາມຫຼາຍ ແຕ່ວ່າເພິ່ນບໍ່ໃຫ້ຈັບເບິ່ງເນາະ. ມີແຕ່ຖ່າຍຮູບເບິ່ງ. ເບິ່ງໄປເລື້ອຍໆເນາະ ຮັບຊົມແລ້ວກໍຈິນຕະນາການໄປເລື້ອຍວ່າມັນຄືອີ່ຫຍັງແຕ່ລະອັນ. ຮູບຫຍັງກໍຈິນຕະນາການເອົາເດີ. ເບິ່ງໄປເບິ່ງມາຢາກຄິດເບິ່ງຈັບຫັ້ນແຫຼະເນາະ ແລ້ວເຂົ້າກ້ອງເພິ່ນໄດ້ລະ. ຍາດໂຍມມາຈາກສະຫວັນນະເຂດເດີ ນີ້ມານຳກັນ ມາຮັບຊົມຕ່າງໆ. ເລາະຈັ່ງໃດກໍຄືຊິບໍ່ທົ່ວເນາະ ຖ່າຍຈັ່ງໃດກໍມັນຫຼາຍອີ່ຫຼີ. ຈົນສຸດສາຍຕາຍັງບໍ່ເບິດຢູ່. ນີ້ ເບິ່ງຄວາມລະອຽດເພິ່ນແກະສະຫຼັກ. ຖືວ່າຍັງຫຼາຍເນາະ. ອົງຕອນບຳເພັນພຽນທຸກຂະກິລິຍາ ກ່ອນຕັດສະຮູ້ເປັນອົງສົມເດັດພະສຳມາສຳພຸດທະເຈົ້າເນາະ.